ນຄວາມສະຫງົບແຂວງວຽງຈັນ ຖະແຫຼງຂ່າວເຫດການປະຊາຊົນກິນນ້ຳດື່ມເສຍຊີວິດສອງຄົນຢູ່ເມືອງເຟືອງ. ວັນທີ 23 ມິຖຸນາ 2026 ທ່ານພັນໂທ ບຸນສີ ແກ້ວພະນົມໄພ ໜ້າທີ່ຮັບຜິດຊອບ ຮອງຫົວໜ້າຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ຖະແຫຼງຂ່າວກ່ຽວກັບເຫດການທີ່ມີປະຊາຊົນດື່ມນ້ຳດື່ມແສງສະອາດການົກພິລາບຂູ່ KLK ທີ່ຕັ້ງຢູ່ບ້ານນ້ຳແພດ ເມືອງໝື່ນ ແຂວງວຽງຈັນ ເຮັດໃຫ້ມີຄົນເສຍຊີວິດສອງຄົນ ເຊິ່ງເປັນເພດຊາຍວ່າ ຖະແຫຼງຂ່າວກ່ຽວກັບກໍລະນີປະຊາຊົນດື່ມນ້ຳດື່ມໂຮງງານນ້ຳດື່ມແສງສະອາດການົກພິລາບຂູ່ KLK ທີ່ຕັ້ງຢູ່ບ້ານນ້ຳແພດ ເມືອງໝື່ນ ແຂວງວຽງຈັນ ເຮັດໃຫ້ມີຄົນເສຍຊີວິດສອງຄົນ ເພດຊາຍ. ກ່ອນອື່ນ ຂໍສະແດງຄວາມເສົ້າເສຍໃຈມາຍັງຄອບຄົວ ພໍ່ແມ່ ແລະ ຍາດພີ່ນ້ອງຂອງຜູ້ເສຍຊີວິດຕໍ່ກັບການສູນເສຍໃນຄັ້ງນີ້. ເບື້ອງຕົ້ນ, ໃນວັນທີ 3 ມິຖຸນາ 2026 ກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ຮັບການລາຍງານຈາກກອງບັນຊາການປ້ອງກັນຄວາມສະຫງົບເມືອງເຟືອງວ່າ ມີປະຊາຊົນດື່ມນ້ຳດື່ມແລ້ວເສຍຊີວິດ. ເມື່ອໄດ້ຮັບຂ່າວ, ກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນກໍໄດ້ຮີບຮ້ອນແຕ່ງຕັ້ງວິຊາສະເພາະລົງປະສານພາກສ່ວນທີ່ກ່ຽວຂ້ອງ ເປັນຕົ້ນ ອົງການໄອຍະການປະຊາຊົນເຂດ 3, ພະແນກສາທາລະນະສຸກແຂວງ, ຕະຫຼອດຮອດອົງການປົກຄອງບ້ານໂນນຫີນແຮ່ ເມືອງເຟືອງ ແລະ ອົງການປົກຄອງບ້ານນ້ຳແພດ ເມືອງໝື່ນ ແຂວງວຽງຈັນ ພ້ອມກັນລົງກວດກາສະຖານທີ່ເກີດເຫດ ຈຶ່ງຮູ້ວ່າ ຜູ້ເສຍຊີວິດຊື່ ທ້າວ ບຸນໄທ ອາຍຸ 18 ປີ ແລະ ທ້າວ ເທບອຍ ອາຍຸ 10 ປີ ເປັນອາຊີບນັກຮຽນ, ທັງສອງເປັນອ້າຍນ້ອງກັນ ເຊິ່ງເປັນລູກຂອງທ້າວ ໄມ ເພັດວິໄລ ແລະ ນາງ ແລ ເພັດວິໄລ ຢູ່ບ້ານໂນນຫີນແຮ່ ເມືອງເຟືອງ ແຂວງວຽງຈັນ. ຜ່ານການເກັບກຳຂໍ້ມູນພະຍານຫຼັກຖານ, ເວລາປະມານ 7 ໂມງຂອງວັນທີ 3 ມິຖຸນາ 2026 ທ້າວ ບຸນໄທ ແລະ ທ້າວ ເທບອຍ ສອງອ້າຍນ້ອງ ຫຼັງຈາກກິນເຂົ້າເຊົ້າແລ້ວ ຈະໄປໂຮງຮຽນ. ທ້າວ ບຸນໄທ ຜູ້ເປັນອ້າຍກໍໄດ້ດື່ມນ້ຳຢູ່ກ໊ອກນ້ຳເຢັນໃນເຮືອນຂອງພວກກ່ຽວ ໄດ້ປະມານ 5 ນາທີ, ທ້າວ ບຸນໄທ ກໍເກີດອາການລົ້ມລົງພື້ນ ຢູ່ໃນທ່າທີຊ່ວຍຕົວເອງບໍ່ໄດ້. ເມື່ອທ້າວ ເທບອຍ ຜູ້ເປັນນ້ອງຊາຍເຫັນ ກໍບໍ່ສາມາດຊ່ວຍເຫຼືອອ້າຍໄດ້, ກໍໄດ້ໂທຫາພໍ່ແມ່ ແລ້ວກໍໄດ້ລົງໄປຈາກເຮືອນ ແລ່ນໄປຫາພີ່ນ້ອງທີ່ຢູ່ໃກ້ຄຽງ. ເມື່ອກັບມາຮອດເຮືອນ, ທ້າວ ເທບອຍ ກໍດ້ວຍຄວາມອິດເມື່ອຍ ກໍຈຶ່ງໄດ້ດື່ມນ້ຳເຢັນຢູ່ໃນກ໊ອກນ້ຳເຢັນດັ່ງກ່າວ ແລ້ວກໍເກີດອາການລົ້ມລົງເນາະ ແລະ ຊ່ວຍເຫຼືອຕົວເອງບໍ່ໄດ້ ແລະ ກໍເສຍຊີວິດໃນເວລາຕໍ່ມາ. ປັດຈຸບັນທາງເຈົ້າໜ້າທີ່ກໍໄດ້ກັກຕົວເປົ້າໝາຍຄື ທ້າວ ວິລະສິນ ໂຄດລໍຄຳ ແລະ ທ້າວ ສັນຕິ ໂຄດລໍຄຳ ເຈົ້າຂອງໂຮງງານແສງສະອາດການົກພິລາບຂູ່ ທີ່ຕັ້ງຢູ່ບ້ານນ້ຳແພດ ເມືອງໝື່ນ ແຂວງວຽງຈັນ ມາດຳເນີນຄະດີຕາມກົດໝາຍ ແລະ ກຳລັງສຸມໃສ່ເປີດການສືບສວນສອບສວນ ຊອກຫາຂໍ້ມູນຫຼັກຖານການເສຍຊີວິດ ເພື່ອນຳຕົວຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ.